ມືອງແຂວງສະຫວັນນະເຂດ ກຽມຮັບມືນ້ຳຖ້ວມ, ເຂື່ອນໄຟຟ້າເຊລະນອງ 1 ຈະປ່ອຍນ້ຳ ເລີ່ມວັນທີ 11 ສິງຫາ 2026. ຫ້ອງວ່າການແຂວງສະຫວັນນະເຂດອອກແຈ້ງການເລື່ອງ ແຈ້ງການການປ່ອຍນ້ຳຜ່ານປະຕູນ້ຳລົ້ນຂອງເຂື່ອນໄຟຟ້າເຊລະນອງ 1 ຈຳກັດວ່າ ໃນໄລຍະວັນທີ 9 ຫາວັນທີ 12 ສິງຫາ 2026 ຄາດຄະເນວ່າ ທົ່ວເຂດອ່າງເກັບນ້ຳຂອງເຂື່ອນໄຟຟ້າເຊລະນອງ 1 ຈະມີຝົນຕົກໜັກຕໍ່ເນື່ອງ, ໂດຍປະລິມານນ້ຳຝົນສະສົມຄາດວ່າຈະຢູ່ທີ່ປະລິມານ 170 ມິລລີແມັດ ແລະ ບາງພື້ນທີ່ອາດສູງກວ່ານີ້. ຈາກສະພາບການດັ່ງກ່າວ, ຄາດຄະເນປະລິມານນ້ຳໄຫຼເຂົ້າອ່າງເກັບນ້ຳເຂື່ອນໄຟຟ້າເຊລະນອງ 1 ຈະເພີ່ມຂຶ້ນຢ່າງໄວວາ ຈາກປັດຈຸບັນ 650 ແມັດກ້ອນຕໍ່ວິນາທີ ເປັນ 4,000 ແມັດກ້ອນຕໍ່ວິນາທີ ແລະ ລະດັບນ້ຳໜ້າເຂື່ອນຈະເພີ່ມຂຶ້ນສູງເຖິງ EL ຫຼື ລະດັບຄວາມສູງ 215 ແມັດ ເພື່ອຮັບປະກັນຄວາມປອດໄພຂອງໂຄງສ້າງເຂື່ອນ, ຮັບປະກັນການດຳເນີນງານຂອງໂຮງງານໄຟຟ້າໃຫ້ມີຄວາມໝັ້ນຄົງ, ປົກປ້ອງຊີວິດ ແລະ ຊັບສິນຂອງປະຊາຊົນທີ່ຢູ່ເຂດເໜືອນ້ຳ ແລະ ໃຕ້ນ້ຳໃຫ້ມີຄວາມປອດໄພ. ບໍລິສັດເຂື່ອນໄຟຟ້າເຊລະນອງ 1 ຈຳກັດ ມີແຜນຈະເລີ່ມປ່ອຍນ້ຳຜ່ານປະຕູນ້ຳລົ້ນແຕ່ວັນທີ 11 ສິງຫາ 2026 ເປັນຕົ້ນໄປ. ຄາດຄະເນປະລິມານນ້ຳປ່ອຍອອກສູງສຸດຈະຢູ່ທີ່ 2,500 ແມັດກ້ອນຕໍ່ວິນາທີ ແລະ ລະດັບນ້ຳທ້າຍເຂື່ອນຈະສູງເຖິງ EL 170 ແມັດ. ສະນັ້ນ, ຈຶ່ງແຈ້ງມາຍັງບັນດາທ່ານປະທານຄະນະກຳມະການປົກຄອງເມືອງ, ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ຮີບຮ້ອນອອກແຈ້ງການດ່ວນເຖິງຄະນະກຳມະການປົກຄອງຕາແສງ, ຄະນະກຳມະການປົກຄອງບ້ານ, ພໍ່ແມ່ປະຊາຊົນຢູ່ລຽບຕາມສາຍນ້ຳຕ່າງໆ ໃຫ້ກະກຽມຄວາມພ້ອມດ້ານຕ່າງໆ ເພື່ອຮັບມືກັບໄພພິບັດທີ່ອາດຈະເກີດຂຶ້ນ, ໂດຍໃຫ້ເອົາໃຈໃສ່ເກັບມ້ຽນອຸປະກອນເຄື່ອງໃຊ້, ເຄື່ອງມືທຳການຜະລິດ, ສັດລ້ຽງ, ເຮືອນແພ ໄປເກັບຮັກສາໄວ້ບ່ອນປອດໄພ ເພື່ອຮັບປະກັນບໍ່ໃຫ້ມີຜົນກະທົບຕໍ່ຊັບສິນ ແລະ ຊີວິດຂອງປະຊາຊົນ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ຈັດຕັ້ງປະຕິບັດຕາມແຈ້ງການນີ້ໃຫ້ໄດ້ຮັບຜົນດີດ້ວຍ.